ສະບາຍດີໝົດທຸກຄົນ, ມື້ນີ້ເຮົາມາຮຽນຮູ້ກ່ຽວກັບ 10 ປະໂຫຍກໃນການບອກຮັກໃນວັນວາເລນທາຍ. ເຮົາມາເລີ່ມຕົ້ນປະໂຫຍກທຳອິດຂອງກັນເລີຍ. 我爱你 I love you. 我爱你 ໝາຍຄວາມວ່າຂ້ອຍຮັກເຈົ້າ. ປະໂຫຍກຕໍ່ມາຄື 我只爱你一人 ຂ້ອຍຮັກເຈົ້າຄົນດຽວ. 让我们就这样一直在一起 ຢູ່ດ້ວຍກັນແບບນີ້ໄປນານໆ. 你就是对的人 ເຈົ້າຄືຄົນທີ່ແມ່ນ. 你就是对的人 ເຈົ້າຄືຄົນທີ່ແມ່ນ. 可以让我抱一下吗？ ຂໍກອດເຈົ້າແດ່ໄດ້ບໍ່? 可以让我抱一下吗？ ຂໍກອດເຈົ້າແດ່ໄດ້ບໍ່? 我们交往吧 ເປັນແຟນກັນນະ. 我不能没有你 ຂ້ອຍຂາດເຈົ້າບໍ່ໄດ້. 我不能没有你 ກໍຄືຂ້ອຍຂາດເຈົ້າບໍ່ໄດ້. 跟我结婚吧 ແຕ່ງງານກັບຂ້ອຍເດີ້. 跟我结婚吧 ແຕ່ງງານກັບຂ້ອຍເດີ້. 走出第一步很重要，但是要一起走下去更重要。 ກ້າວທຳອິດວ່າສຳຄັນ, ແຕ່ກ້າວໄປນຳກັນສຳຄັນກວ່າ. 心没有空，因为已经被旁边的你预订满了。 ຫົວໃຈຍັງບໍ່ວ່າງ ເພາະມີເຈົ້າຄົນຂ້າງໆຈອງແລ້ວ. 心没有空 ຫົວໃຈຍັງບໍ່ວ່າງ. 因为已经被旁边的 ເພາະວ່າມີເຈົ້າຂ້າງໆຈອງແລ້ວ.